ຕອນນີ້ຢູ່ບ້ານຫົວຂົວ ເມືອງນາຊາຍທອງ ເປັນເດືອນ 6 ຢູ່ລາວ ເພິ່ນເຮັດການລ້ຽງຫໍ ລ້ຽງຜີບ້ານຜີເມືອງ ຊຶ່ງປະມານນັ້ນແຫຼະເນາະ ແບບວ່າເຈົ້າຖິ່ນເຈົ້າຖານ ແບບວ່າໃຫ້ຮັກສາບ້ານຮັກສາເມືອງ ຕາມຄວາມເຊື່ອຖືຂອງພໍ່ແມ່ຕັ້ງແຕ່ບູຮານະການ. ຕອນນັ້ນທີ່ວ່າອັນນັ້ນກໍຈະເປັນຫໍ ເພິ່ນຮ້ອງຫໍເນາະ ປີໜຶ່ງແລ້ວມັນມີສອງເທື່ອ ຊຶ່ງມີເປັນເດືອນ 3 ແລະ ເປັນເດືອນ 6 ຢູ່ລາວ. ລ້ຽງຂຶ້ນແລ້ວກໍຕ້ອງລ້ຽງລົງ ຕາມພາສາບ້ານເຮົາເວົ້າກັນມາແນວນັ້ນ. ແລ້ວບັດນີ້ຄອບຄົວໜຶ່ງແມ່ນເພິ່ນໃຫ້ເອົາໄກ່ມາໂຕໜຶ່ງ ຕົ້ມໄກ່ມາ. ຕອນນີ້ບັນຍາກາດກໍເຫັນວ່າລົດຈັກກໍຫຼາຍ ແລ້ວກໍລົດ ກໍສະແດງວ່າຄົນເບິດບ້ານມານີ້ ຢາກວ່າໝົດທຸກຄົນພຸ້ນລະເນາະ ແລ້ວກໍ ອັນນີ້ເປັນຄັ້ງແລກທີ່ເຮົາໄດ້ມາສຳຜັດກັບວິຖີຊີວິດຢູ່ບ້ານຫົວຂົວ ເວລາເພິ່ນລ້ຽງຫໍ. ອັນນີ້ ບໍ່ພໍສະນັ້ນເນາະ ຍັງມີການຂາຍເຄື່ອງຂາຍຂອງອີກເດ້ນີ້. ອັນ ມີຂາຍເຝີອີກບໍ່ນີ້? ຂາຍຫວາ ເພິ່ນບໍລິຈາກ? ຂາຍ ຂາຍຫວາ? ນີ້ນະ ຂາຍເຄື່ອງຢູ່ນີ້ ເພາະວ່າມັນເປັນງານ ປີໜຶ່ງມີສອງເທື່ອ. ບໍ່ຕ້ອງຍ່າງແລ້ວຊິຫິວ ຕ້ອງຍ່າງແລ້ວຊິຫິວ. ອັນນີ້ບໍລິຈາກຫວາ? ຄັນບໍລິຈາກຊິນັ່ງຢູ່ຊັ້ນນະ ຄັນບໍລິຈາກ ບໍລິຈາກໃຫ້ກັນ ຢ້ານໄມ້ ລະວັງເດີ ເພາະວ່າມັນໄມ້ໂດກເດ້ນີ້ ໄມ້ໂດກ. ນີ້ລະບັນຍາກາດບ້ານເຮົາເນາະ. ສະບາຍດີ ສະບາຍດີ. ສະບາຍດີ ສະບາຍດີ. ອັນນີ້ບໍລິຈາກຕິນີ້ບໍ່? ບໍລິຈາກໃຫ້ຂ້ອຍນີ້ນະ. ກິນຕົ້ມໄກ່ເດີ ບ້ານເຮົາມີແຕ່ຜູ້ໜ້າຕາດີໆໝົດເລີຍບ້ານເຮົາເນາະ. ຄົນສວຍໆເດີ ຄົນສວຍໆ ນີ້ຄົນສວຍໆ. ແມ່ບ້ານບໍ່ໄດ້ ຂ້ອຍເປັນສາວເດ້ ຈູລຽບ ຂ້ອຍເປັນສາວເດ້. ເປັນສາວ ເປັນສາວມັນກໍດີແລ້ວ ບໍ່ໄດ້ຜິດຫຍັງນະ ເປັນສາວນະ. ເປັນສາວເນາະ ສາວ ສາວນີ້ນະ ສາວ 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 ສາວ. ຈັກໜ້ອຍຊິມານັ່ງແນວຫຼໍ່ໆກັນເດີ ໃຫ້ມັນຈົບມ່ວນຊະກ່ອນ. ແລ້ວກໍມີດົນຕີນະ ແບບນີ້ ອັນນີ້ກໍແມ່ນຫໍ ເພິ່ນຮ້ອງຫໍເດີ ອັນນີ້ເດີ. ໂອ້ ຕົ້ມໄກ່ ຜູ້ໃດເອົາມາກໍ ອັນນີ້ບໍ່ໄດ້ແມ່ນຫຼາຍໆປານນີ້ແຫຼະ ແຕ່ວ່າໄກ່ ໄກ່ຜູ້ໃດກໍ ອັນນີ້ລືມເມື່ອກີ້ນະ ເອົາໄກ່ກັບເຂົ້າມາລະ ອັນນີ້ລືມ. ເອົາມາທີ່ນີ້ມາ ຜູ້ໃດກໍເອົາໄກ່ນ້ອຍໆມາເນາະ ໄກ່ໃຫຍ່ເນາະ ໄກ່ໃຫຍ່. ໂອ້ ໃຫຍ່ມາແລ້ວເນາະ. ໃສ່ໄກ່ເຈົ້າຢູ່ໃສ? ເອົາເດ້ ວາງແລ້ວເດ້. ວາງແລ້ວ. ຈື່ໄດ້ ອັນງານນີ້ເພິ່ນບໍ່ເອົາໄກ່ໃຫຍ່ດອກ ເພາະວ່າໄກ່ໃຫຍ່ມັນບໍ່ແຊບ. ແມ່ນບໍ່? ເອົາໄກ່ພໍດີພໍດີ ກຳລັງໜຸ່ມໆສາວໆ. ວ່ານັ້ນຕິລະ ເຮັດແຕ່ໄກ່ນ້ອຍໆຊັ້ນດອກເວີຍເນາະ. ເອົາໄກ່ໜຸ່ມໆສາວໆ. ໂອ້ ຫຼາຍໂຕເດ້ນີ້ ເບິດຫຼາຍໂຕເຕີບເດ້ນີ້ ໄກ່ນີ້ນະ. ເອົາຖ້ວຍໄປ ເປັດຍ່າງ ຖ້ວຍພ້ອມເດີ ຖ້ວຍເດີ ເອົາຖ້ວຍພ້ອມໄດ້ແລ້ວ. ແລ້ວລະເຮັດຈັ່ງໃດບັດນີ້? ແລ້ວສີກ ສີກ ສີກເຮັດກ້ອຍ ເຮັດດອງ ເພິ່ນຢາຍຊຸບລະ ມາຢາຍເອົາຊຸບ ສີກເຮັດຊຸບເນາະ ຊຸບໄກ່ເນາະ ເຂົ້າພ້ອມ. ຊຸດແນວນີ້ບໍ່ທຸກທີ່ໂຕ. ເອົາ ມັນຍັງບໍ່ເອົາ ເພາະວ່າ ໂອ້ ໄດ້ເຂົ້າກ່ອງແລ້ວບັດນີ້. ເຈົ້າໄດ້ເຂົ້າກ່ອງໄດ້ໂຕບັດນີ້ນະ. ໄດ້ເຂົ້າກ່ອງແລ້ວ. ອັນນີ້ພາກັນນັ່ງອ້ອມແຮງຊັ້ນນີ້. ນັ່ງຖ້າສີກໄກ່. ໂອ້ ຖ້າສີກໄກ່. ຖ້າສີກໄກ່ສຸກ. ສອງ ສາມ ສີ່ ຫ້າ ຫົກ ຫົກຄົນ ຫົກຄົນພໍບໍ່ສີກນີ້? ບໍ່ພໍກໍມາອີກແນ່. ໂອ້ ກໍດີແລ້ວ ພາກັນ ບໍ່ພໍກໍຍັງ ເຈົ້າ. ພາກັນໃສ່ສົບມືກໍຖືວ່າສະອາດເນາະ. ໂອເຄ ດີແລ້ວ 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 ແມ່ນໆໆ ຕ້ອງໃສ່ສົບມື. ອັນນີ້ເພິ່ນຮ້ອງຈ້ຳຫວາ? ຈ້ຳເດ້ນີ້. ເຈົ້າເປັນຈ້ຳຫວາ? ນີ້ຈ້ຳນີ້. ໂອ້ ຈ້ຳແລ້ວ ຕູ້ນັ້ນ ປະຕູນັ້ນເປັນຈ້ຳ. ຈ້ຳໃຫຍ່. ແລ້ວ ຈ້ຳພໍ່ບ້ານເຮົາ. ຈ້ຳພໍ່ບ້ານ. ຈ້ຳພໍ່ບ້ານເຮົາ. ອັນປີໜຶ່ງນີ້ມີສອງເທື່ອບໍ່? ສອງເທື່ອ. ເດືອນ 3 ກັບເດືອນ 6. ເດືອນ 3 ກັບເດືອນ 6. ຂຶ້ນແລ້ວລົງແມ່ນບໍ່? ອັນນີ້ມັນລ້ຽງລົງ. ອັນນີ້ລ້ຽງລົງບໍ່? ລ້ຽງລົງ. ເດືອນ 6 ນີ້ເປັນເຮືອນດົກ ເດືອນ 6 ລາວເນາະ ເດືອນ 6 ລາວເນາະ. ໂອ້ 6 ລາວແລ້ວ. ວ່າປູກຝັງແລ້ວ ບາດນີ້ຍາມລະດູໃຫ້ກິນລະດູເລີຍ. ກິນລົງໄຮ່ລົງນາເດ້. ລົງໄຮ່ໄຖນາເດ້ບາດນີ້. ເຈົ້າຄອບເຈົ້າຄວາຍ ເຈົ້າພໍ່ບ້ານເຮົາກ່ອນ. ເອົາເຂົ້າເອົານ້ຳເດ້ບາດນີ້. ອັນນີ້ຄວາມເປັນມາການລ້ຽງຫໍແມ່ນບໍ່? ວ່າລ້ຽງບ້ານ. ລ້ຽງບ້ານ. ບໍ່ລ້ຽງບ້ານ ບໍ່ໄປລ້ຽງຫໍເນາະ. ລ້ຽງບ້ານເດ້. ລ້ຽງເຈົ້າພໍ່ບ້ານ. ເຈົ້າພໍ່ບ້ານເດ້. ຜູ້ຮັກສົມຮັກສາລູກຫຼານບ້ານເມືອງເຮົາເດ້. ຖ້າສະໄໝຕະກີ້ແມ່ນ ມື້ນີ້ແມ່ນຄົນແປກໜ້າເຂົ້າບ້ານບໍ່ໄດ້. ບໍ່? ເຮົາເຂົ້າໄດ້ ເພາະເຮົາເກີດຢູ່ນີ້ເດ້. ໄດ້. ໄດ້ແລ້ວເນາະ. ເກີດຢູ່ໃນບ້ານ ນີ້ໄປແລ້ວ ແຕ່ເກົ່າ. ໂອ້ ແຕ່ກີ້ມັນໄດ້ປັກຕາແຫຼວພຸ້ນໃດ໋. ໂອ້ ເອົາແທ້ວ່າເດ້. ແຕ່ກີ້ໄດ້ປັກຕາແຫຼວພຸ້ນໃດ໋. ປັກແຫຼວເອີຍ ປັກແຫຼວ. ໄປທາງອື່ນມາກໍຢາກເຂົ້າບ້ານນຳເພິ່ນ ກໍເຂົ້າບໍ່ໄດ້ແລ້ວ. ຖ້າສົມມຸດເຮົາລ້ຽງບ້ານນີ້ ແປວ່າມັນແຫ້ງແລ້ງ ຝົນບໍ່ຕົກກໍເພິ່ນຊ່ວຍໄດ້ແມ່ນບໍ່? ໄດ້ ບໍ່ໄດ້ຮອດມື້ມັນຕົກໂລດ ໃນມື້ນີ້ສອງມື້ນີ້ ຕົກໂລດໃນມື້ນີ້. ມື້ນີ້ຝົນຊິຕົກຢູ່ບໍ່ມື້ນີ້ນະ? ຢ້ານຢູ່ມື້ນີ້. ໂອ້ ຫຼັງຈາກແລ້ວພິທີ. ຢາກໄດ້ພິທີ. ຜ່ານມາ ຄັນວ່າລ້ຽງບ້ານເຮົາແລ້ວແມ່ນຝົນຕົກໂລດ. ຢ້ານຢູ່ ມື້ແລງນີ້ຢ້ານຢູ່. ລ້ຽງເຈົ້າພໍ່ບ້ານແລ້ວແມ່ນຝົນດີໂລດ. ວ່າມື້ແລງນີ້ເອົາແນ່ນອນ ມື້ແລງນີ້ເນາະ. ແລ້ວອີກດົນປານໃດຊິເຮັດພິທີນີ້? ຮະ? ອີກ ຈັກໜ້ອຍ ລູກບ້ານມາໝົດ. ແລ້ວເຮົາໄດ້ເວົ້າໄດ້ວ່າຫຍັງຕິ? ບໍ່ ບໍ່ໄດ້ເວົ້າຫຍັງດອກ. ບໍ່. ບໍ່ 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 ບໍ່. ເພິ່ນຈ້ຳເພິ່ນຊ່ວຍແລ້ວ. ຈ້ຳເພິ່ນເວົ້າເອງ. ຈ້ຳເພິ່ນເວົ້າເອງ. ເຮົາຄອບເຮົານັ້ນເພິ່ນ ຈີກໄກ່ຈີກກາ. ໂອ້ ມີຫາ ມີຫຍັງຄືວ່າຕັ້ງໂຕະກັນແຮງ. ຍາວໄປທາງອັນນ່າ ເລາະທັກທາຍພີ່ໆນ້ອງໆແຖວນີ້ກ່ອນ. ເອົາ ອັນນີ້ ເອົາ ນີ້ບໍ່ທັນແລ້ວພິທີຫຍັງ ກິນກ່ອນແລ້ວວະນີ້. ເອົາກ່ອນ. ເອົາ ຍັນໆໆໄວ້. ໃສ່ກ່ອນແລ້ວນີ້ນະ. ເອົາໂລດແລ້ວ ເອົາໂລດແລ້ວ. ຂອບໃຈເດີ ເພິ່ນເອົາອັນຕົ້ມໄກ່ໃຫ້ພ້ອມນີ້. ກິນເບຍເພິ່ນແດ່. ອັນນັ້ນແດ່. ເບຍກ່ອນວະ. ຮະ? ເອົ້າ ແມ່ນ ອັນນີ້ມັນມ້ານີ້ ມ້າ ລ້ຽງມ້ານີ້. ອັນນີ້ລ້ຽງມ້າຫວາ? ໂອ້ຍ ແມ່ນແຫຼະ. ໂອ້ ອັນນີ້ ໂອ້ ເຂົ້າໃຈ ອັນນັ້ນມ້າແລ້ວນະເນາະ. ລ້ຽງມ້າ. ອັນນີ້ນະ ອັນນີ້ລໍບ້ານນະຄັບ. ແມ່ນ ລ້ຽງມ້າ. ມາຈັ່ງໃດ? ລ້ຽງລໍບ້ານນະ. ຍັງລາວ ຍັງລາວໂຕນີ້ຕື່ມ 32. ບໍ່ຕິດດິນບໍ່ແນ່ນອນ ບໍ່ຈອກເລີຍ. ໂອ້ ເຂົາຈະເອົາມານັ່ງກວ່າໝູ່ເນາະ. ເອົາມານັ່ງຕົວະ. ຜູ້ໃດເອົາມານີ້ ມາຕົວະຕາຍແທ້. ເອົາ ຢ່ານະ ດູນະແມ່. ເອົາມານັ່ງຕົວະ. ກໍຊິໄປສົ່ງເຂົາແມ່. ເອົາບໍ່ໄດ້ ເອົາປູຕາ ອັນໃດ ອັນຄົນບ້ານເຮົານີ້ນະ. ບໍ່ຈອກນະ ບໍ່ຈອກ. ຄົນບ້ານເຮົາ ເພິ່ນໄປຢູ່ເມືອງນອກເມືອງນາມາ. ປູຕາ ປູຕາ ປູຕາ. ໄປຢູ່ເມືອງນອກເມືອງນາມາ ເພິ່ນມາຢູ່ບ້ານເຮົາແລ້ວ ເບິ່ງເພິ່ນເດີ. ຂອບໃຈ ຂອບໃຈ. ຢູ່ນຳບັກຫຼ້າເດີ. ຜູ້ທຸກສະບາຍດີປະທານ. ຕ້ອງຮັບຜິດຊອບເລື່ອງຂອງເພິ່ນ ທັງຫຼາຍ. ອັນນີ້ປະທານໃຫຍ່. ປະທານໃຫຍ່. ປະທານໃຫຍ່ ຜູ້ກ່ອນນີ້. ຢູ່ວ່າ ມັນລູກອອກນະ. ອັນນີ້ ດອກເມືອງ. ອັນນີ້ຍ່າງໄປຕົ້ນໄມ້ກ່ອນ. ໂອ້ ຍ່າງໄປບ່ອນເມື່ອກີ້ນີ້ ໄປວ່າລ້ຽງມ້າ ກໍໄດ້ເຫຼົ້າຈອກໜຶ່ງ ແລ້ວກໍເບຍຈອກໜຶ່ງ ໄກ່ຂາໜຶ່ງ. ສະບາຍດີ. ສະບາຍດີ. ກໍສະແດງວ່າບັນຍາກາດກໍບໍ່ແມ່ນທຳມະດາເນາະ. ສະອອນແຕ່ໄກ່ ໄກ່ຕົ້ມມາບັກຫຼາຍໆ ໄກ່ຕົ້ມກໍໄດ້. ເດັກນ້ອຍພາກັນເລາະ. ກົກຊຳຊາໂຕນີ້ກໍຫຼາຍຮ້ອຍປີແລ້ວເດ້ນີ້ນະ ໃຫຍ່ອີ່ຫຼີ. ແລ້ວກໍເປັນຮົ່ມອີກເນາະ ກໍຄືສະແດງວ່າຄວາມສະດວກ ບໍ່ຕ້ອງໄດ້ໃສ່ຜ້າເຕັນຍາກ. ອຳນວຍຄວາມສະດວກຫຼາຍຢ່າງ. ຍັງບໍ່ເຂົ້າໃຈວ່າລ້ຽງມ້າ ແລ້ວກໍມີລ້ຽງ ບາງທີໄປວ່າລ້ຽງມ້າ ຈັກໜ້ອຍຊິໄປຖາມໃໝ່. ເອົາ ບັດນີ້ໄດ້ແລ້ວ. ເບິດສູ່ຜູ້ສູ່ຄົນເດີ ຊາວບ້ານຫົວຂົວພາກັນຍົກມືຍໍມືແລ້ວຖວາຍເພິ່ນເດີ ບັດນີ້ເດີ. ລູກຫຼານບ້ານເມືອງຂອງເຮົາ ປາງປີປາງເດືອນ ໄດ້ມາລ້ຽງປູ່ຕາເຮົາ ບ້ານຂອງເຮົານີ້. ບັດນີ້ຕໍ່ໄປໜ້າ ຂໍໃຫ້ເຂົາຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເຄາະຢ່າເຫັນ ເຂັນຢ່າຕ້ອງ ຫາຍເຄາະຫາຍນາມ ຫາຍທຸກຫາຍໂສກ ຫາຍໂລກຫາຍໄພ ເຄາະເຂັນຈັ່ງໃດກໍຕົກໄປຕາມໄຟ ໄຫຼໄປຕາມປີເກົ່າ ຊະປີໃໝ່ມາຮອດແລ້ວ ຂໍໃຫ້ເຈົ້າຢູ່ຊຸ່ມກິນເຢັນ ຄິດເງິນໃຫ້ໄດ້ເຕັມກຳ ຄິດຄຳໃຫ້ໄດ້ເຕັມກອບ ຜູ້ໄປມາທຳມາຄ້າຂຶ້ນ ຂໍໃຫ້ລ່ຳໃຫ້ລວຍບັດນີ້ລະ. ໄປທາງບົກໃຫ້ນາງທໍລະນີນຳຄ້ຳ ໄປທາງນ້ຳພະຍານາກຄ້ຳຊ່ວຍຊູ ຂຶ້ນພູຂຶ້ນຜາໄດ້ຈົກຖົງເງິນຖົມສອກ ໄດ້ປອກຄຳຂາວຊາວມື ໄປໄດ້ແກ້ວມີໂຊດ ບັດໂທດຮ້າຍຢ່າມາຜ່ານ ມານຮ້າຍຢ່າມາບຽດ ຂີ້ກຽດຈັ່ງໃດກໍຂໍໃຫ້ຕົກໄປຕາມໄຟ ໄຫຼໄປຕາມນ້ຳຊະເດີ. ຂໍໃຫ້ຢູ່ຊຸ່ມກິນເຢັນ ຟ້າຝົນດີ ທຳໄຮ່ທຳນາກໍໃຫ້ລ່ຳໃຫ້ລວຍ ເຂົ້ານ້ຳປາບໃຈເດີ ບັດນີ້ເດີ ກິນຢ່າບົກ ຈົກແລ້ວລົງ ຢ່າບົກເປັນຫາດ ຢ່າຂາດເປັນວັງ ຂໍໃຫ້ຮັ່ງໃຫ້ມີໄປໜ້າ ວັດພະນາບຸກຕາບ້ານຂອງເຮົາ ຂໍໃຫ້ຢູ່ດີມີສຸກ ບັດນີ້ຄວາມທຸກຢ່າໄດ້ມີເລີຍ ບັດນີ້ນະ. ອ້າວ ສາທຸ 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 ອ້າວ ແລ້ວ ແລ້ວ ຕອນນີ້ແລ້ວເຫຼືອວະ? ແລ້ວແລ້ວບໍ່? ອັນນີ້ສີກແລ້ວວະນີ້ ຮຽບຮ້ອຍແລ້ວວະ? ຄືບໍ່ເຫັນມີໄກ່ມານີ້ ມັນບໍ່ໄດ້ກິນໄກ່. ໂຕໄກ່ໝົດແລ້ວເດ້. ໂອ້ ໂຕໄກ່ໝົດແລ້ວ ໂຕໄກ່ໝົດແລ້ວ. ອັນທີມງານຝ່າຍຊາຍເຮົາໄປໃສໝົດຊັ້ນ? ຍັງຢູ່ບ້ານ ຍັງຢູ່ບ້ານ ວະ ຍັງລຸງທອນມາ. ບັດນີ້ໄກ່ລຸງທອນນີ້ຊັ້ນນະ ຍັງຈັກໜ້ອຍ ໃສ່ໄກ່ພວກເຈົ້າຍັງຢູ່ສີກຢູ່ ຍັງຢູ່ ຍັງສີກຢູ່. ເປັນໃດຕູ້ສາຍເຈົ້າ? ມື້ນັ້ນລະບໍ່ໄດ້ໄປ ເພາະວ່າຂ້ອຍຄາວຽກມື້ນັ້ນນະ. ນະ ກໍທຳມະດາແຫຼະເນາະ ເອົາຕາມສະຖານະການ. ນີ້ແຫຼະພີ່ນ້ອງເອີຍ ເພາະວ່າບຸນບ້ານເຮົາ ຫຼືວ່າມີການມີງານຫຍັງກໍປະມານນີ້ແຫຼະ ຊຸມນຸມກັນ ແລ້ວກໍມີຫຍັງກໍເຕົ້າໂຮມກັນເນາະ ມີແຕ່ຜູ້ນະ ມີຈິດໃຈສູງສົ່ງຢູ່ນີ້ນະ. ຢາທຸງຍາພໍ່ບ້ານ ມາ ຈັກຈອກ ເອົາເພິ່ນຈັກຈອກ ວັນນີ້ຂຶ້ນມາຫໍພີ້ແລ້ວ ເຮົາກໍໄດ້ ລູກຫຼານ ລູກຫຼານບ້ານ ຂອບໃຈເດີ ຄ້ຳຄຸ້ມຄອງເດີ. ລູກຫຼານບ້ານຫົວຂົວເຮົາ ໄປຢູ່ໃສເພິ່ນກໍນັ່ງເບິ່ງໝົດທຸກຜູ້ທຸກຄົນເລີຍ. ແຕ່ແມ່ນ ແມ່ນ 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 ລູກບ້ານຫຼານ ໄປຢູ່ຕ່າງປະເທດກໍຍັງຄຸ້ມຄອງຢູ່. ແມ່ນລະບໍ່? ຂໍແຕ່ຮ້ອງໃສ່ເພິ່ນ ຜູ້ໃດໄປທາງໃດມາທາງໃດ ຮ້ອງໃສ່ເພິ່ນລະເພິ່ນນຳຮັກສາແທ້ໆ. ໄປໃສກໍລູກຫົວຂົວຄືເກົ່າເນາະ. ນັ້ນແຫຼະ ມາຊ້າແທ້ ເອົາ ມາຊ້າ ອີກວະ ເອົາ ອັນນີ້ເພິ່ນມາຊ້າ ອັນນີ້ເພິ່ນມາຊ້າ. ມາລ້ຽງບໍ່ລູກ? ໂອ້ ມາລ້ຽງໃຫ້ລຸງ ທັງລຸງ ທັງລຸງ ເປັນລຸງ ເອົາອັນນີ້ມາໃຫ້ເພິ່ນ. ອັນນີ້ເພິ່ນມາຊ້າ ເພິ່ນມາຊ້າ. ໂອ້ ເປັນຈັ່ງໃດ? ລົງໃສ່ພຸ້ນລະບາດນີ້ ລົງໃສ່ລະ ຫ້ວຍ ມັນລົງໃສ່ ມັນຊິລົງໃສ່ລະ ໝົດລົງຕີນລະເດ້ ວ່າ ໝົດລົງຕີນລະ. ລົງໄປບາດນີ້ ເຮົານີ້ກໍແຂງເຕີບ ສາມາດຂຶ້ນມານັ່ງໃນຫໍໄດ້ນີ້ ເພິ່ນອະນຸຍາດ ເຈົ້າພໍ່ເຈົ້າທີ່ສະຖານເພິ່ນອະນຸຍາດຢ່າງຕາຍ ວ່າບໍ່ໄດ້ຂຶ້ນມານັ່ງນະ ບໍ່ໄດ້ຂຶ້ນມານັ່ງຫໍໄດ້ເນາະ. ໂອ້ ຂອບໃຈຫຼາຍໆ ເອົາ ເຈົ້າ ເບິດບ້ານເນາະ. ອັນນີ້ແມ່ນຫຍັງບາດນີ້? ແນວແກ້ມ ເອົາຫົວໃຈ ແນວແກ້ມວ່າຫົວໃຈບາດນີ້. ເອົາຫົວໃຈເດີ ຫົວໃຈ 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 ເອົາຫົວໃຈ ຈ້ຳແຈ່ວເດີ ຈ້ຳແຈ່ວເດີ ຈ້ຳແຈ່ວພ້ອມ ຫົວໃຈຈ້ຳແຈ່ວພ້ອມ. ເບຍນ້ຳຂອງກິນບໍ່ເມົາ ເບຍນ້ຳງື່ມບໍ່ມີຫວາ? ເບຍນ້ຳງື່ມ ມີເດ້ ອັນນີ້ ໂອ້ ເບຍນ້ຳຂອງ ມາຄົນດຽວວະ ຍັງມາໄລຟ໌ສົດເລີຍເນາະ ມາຄົນດຽວເນາະ. ມາຄົນດຽວເນາະ ທາງໄລຟ໌ສົດ ມາສອງຄົນເມຍບໍ່ໃຫ້ໄລຟ໌ ບໍ່ແຫຼະ. ຈະໄປນີ້ສຳເລີດເສຍຢ່າງເດີເນາະ ມາທັກໃສ່ປາກເດ້ ເຈົ້າເດີລະເດ້ ຫົວສາມາດຂຶ້ນເຄິ່ງລະຕາຍລະ. ທີມງານຄອນເສີດ ທີມງານຄອນເສີດເຮົາກໍມາບັດນີ້ນະ ເພງລາວເດີ. ແນ່ ທີມງານຄອນເສີດ. ນີ້ແຫຼະບ້ານເຮົາ ໄປ ບັດນີ້ຄ່ອຍໄປ. ທີ່ຈິງລະລ້ຽງຫໍປີໜຶ່ງສອງເທື່ອ ມີວັນເດືອນ 3 ກັບເດືອນ 6 ແຕ່ວ່າເຂົາເຈົ້າກໍດີໃຈ ເພາະວ່າຊິໄດ້ມາຫຼິ້ນໄພ້ກັນຢູ່ແຖວນີ້. ມື້ນີ້ຄິດວ່າເອົາກັນໝົດມື້ເດີ ມື້ນີ້ຄິດວ່ານີ້ນະ ມີວົງເຫຼົ້າ ແລ້ວກໍມີວົງໄພ້ ແລ້ວກໍມີການຂາຍເຄື່ອງ ສ່ຳກັບບຸນນ້ອຍຢູ່ນີ້ນະ. ບາດນີ້ກໍຄົນລະໄດ້ບາດນີ້ເນາະ ຄົນລາບ. ໂອ້ ປາແດກວະນີ້ ປາແດກໃສ່. ຂໍອະນຸຍາດຜ່ານໜ້າເດີ. ໂອ້ ຕັກເປັນຖ້ວຍໃສ່ເລີຍຕົວະ ປາແດກນີ້. ໂອ້ ເຄັມແລ້ວເຄັມຕື່ມເນາະ ເຄັມແລ້ວເຄັມຕື່ມ. ເອົາຂຶ້ນເທິງ ເອົາຂຶ້ນເທິງ ບອກເຂົາເຈົ້າເອົາຂຶ້ນເທິງ ບອກເຂົາເຈົ້າເອົາຂຶ້ນເທິງ ຂຶ້ນເທິງໄປລະ. ເອົາສາມເລື່ອງໄປປັນກັນເອົາລະ. ທີ່ເຮົາເຫັນຢູ່ນີ້ກໍແມ່ນອັນນ່າ ຕຽມຖ້ວຍຕຽມບ່ວງແລ້ວ ເພາະວ່າຫຼັງຈາກຄົນຊົ່ວໄກ່ແລ້ວແລ້ວ ບາດນີ້ເພິ່ນກໍພາກັນຊິລຽນແຖວເອົາ. ຖ້າຫາກວ່າຜູ້ໃດຊ້າກໍຊິ ໄປເບິ່ງຊົ່ວຜູ້ໃດໄປ ເຂົ້າໃຈ ເຂົ້າໃຈ ໄປເບິ່ງຊົ່ວເອົາ. ແລ້ວບາດນີ້ຕ້ອງໄດ້ລຽນແຖວ ເພາະວ່າບໍ່ລຽນແຖວມັນໝົດກ່ອນເດ້ເນາະ. ລຽນແຖວແລ້ວ ບາດນີ້ໃສ່ຖ້ວຍໃຜຖ້ວຍມັນ. ສະບາຍດີ. ສະບາຍດີ. ຂໍໂທດເດີ. ອັນນີ້ກໍມີໝູ່ຄູ່ມາຈາກເມືອງຝຣັ່ງ ເພິ່ນວ່າມາໃຊ້ຊີວິດຢູ່ບ້ານຫົວຂົວນີ້ ເມືອງລາວເຮົານີ້ ກໍຫຼາຍປີແລ້ວເນາະ. ເພິ່ນກໍທ່ຽວໄປທ່ຽວມາຈາກອັນນ່າ ບ້ານເມືອງລາວຝຣັ່ງ ເມືອງລາວຝຣັ່ງ ເພິ່ນມາຕັ້ງຫຼັກຕັ້ງຖານຢູ່ນີ້ ມີຄອບຄົວຢູ່ນີ້. ກໍຈັ່ງຊັ້ນລະ ບ້ານເກີດເມືອງນອນເຮົາເນາະ ມັນໜີບໍ່ພົ້ນ ເພາະວ່າມັນມີຄວາມຜູກພັນກັບບ້ານຫົວຂົວນະຊອນນີ້. ອ້າຍສຸວັນທອນ ຄົນຝຣັ່ງ ມາຈາກຝຣັ່ງ ກໍຊິວ່າກໍຄົນລາວສັນຊາດຝຣັ່ງກໍວ່າແມ່ນ. ອັນນີ້ກໍມີໝູ່ຄູ່ອີກຜູ້ໜຶ່ງເນາະ ອັນນ່າ ເພິ່ນມາຈາກປະເທດຝຣັ່ງເສດ ເພິ່ນຕ້ອງບິນມາໂດຍຕົງ ມາເບິ່ງງານທີ່ວ່າ ອັນ ການລ້ຽງຫໍລ້ຽງນັ້ນຢູ່ນີ້ ເພາະວ່າເພິ່ນຢາກເຫັນບັນຍາກາດຂອງແທ້ຈິງວ່າມັນເປັນຈັ່ງໃດ. ຊື່ແມ່ນຫຍັງລະ? ເພິ່ນວ່າປີໜຶ່ງມີສອງເທື່ອ ຢູ່ບ້ານເຮົາມີເດືອນ 3 ແລ້ວກໍເດືອນ 6 ບາດນີ້ເພິ່ນວ່າຢາກຕັ້ງໃຈມາເບິ່ງວ່າມັນເປັນຈັ່ງໃດແທ້ ຂອງແທ້. ນີ້ລະ ເຫັນບໍ່ ພີ່ນ້ອງປ້ອງປາຍເບິ່ງດູ ມາຈາກເມືອງຝຣັ່ງ ມາຈາກຕ່າງປະເທດ. ມັນຫາເບິ່ງຍາກ ທີ່ວ່າບັນຍາກາດແບບນີ້ຫາເບິ່ງຍາກ. ຄົນທີ່ວ່າຮັກບ້ານເກີດເມືອງນອນ ເພິ່ນກໍຕ້ອງໄດ້ມາ. ໄປໃສອີກນີ້ນະ? ເມືອແລ້ວ ເມືອແລ້ວ ເມືອແລ້ວ. ໄປຍ່າງເມືອບໍ່ໄດ້ຫວາ? ບ້ານເກີດເມືອງນອນມັນກໍຜີກບໍ່ໄດ້ ເພາະວ່າມີຄວາມຜູກພັນກັບຢູ່ນີ້ ເຖິງຊິວ່າໄປຢູ່ຕ່າງປະເທດ ກໍຍັງມີຄວາມຄິດຄວາມຮອດເນາະ ກໍເລີຍກັບຄືນມາຍາມບັນຍາກາດແນວນີ້. ຖ້ວຍມາທາງພີ້ເດີ ເອົາຊາມມາໃສ່ໃນຖ້ວຍໜ້ອຍໂພດ ບໍ່ຕ້ອງໄດ້ກັບມາຫຼາຍເທື່ອ. ມາທາງນີ້ເດີ ມາທາງນີ້ເດີ. ເຈົ້ານີ້ແຈກຢາຍກັນ. ໄກ່ມີເທົ່າໃດໂຕມາສີກຢູ່ນີ້ໝົດ ໄກ່ເລັກໄກ່ນ້ອຍ ໄກ່ພັນໄກ່ແຈ້ ໄກ່ບ້ານໄກ່ລາດ. ເອົາໃຫ້ໝົດທຸກຄົນ ໃຫ້ມັນເຖິງ ໃຫ້ມັນທົ່ວມັນເຖິງເດີ ໃຫ້ມັນທົ່ວມັນເຖິງ. ແມ່ນແລ້ວ ມີໜ້ອຍກໍກິນຕາມໜ້ອຍ ມີຫຼາຍກິນຕາມຫຼາຍ. ກ້ຽງເສັດ ເຫຼືອແຕ່ສາມເປົາບາດນີ້ ເຫຼືອແຕ່ສາມເປົາ. ໄລ່ເບິ່ງແດ່. ສະບາຍດີ ອັນນີ້ຜູ້ຈັດລາຍການແທ້ໆເລີຍນີ້ ຈ້າງມາພິເສດບໍ່ນີ້? ຈ້າງມາພິເສດຕົວະ ຈັດລາຍການ ນີ້ແຫຼະຈ້າງພິເສດ. ຊຸບໄກ່ ຊຸບໄກ່ ມາທາງຫຼັງນີ້ບາດນີ້ນະ ກະຊຸບໄກ່ແຕ່ລະໂຕະແຕ່ລະບ່ອນນັ່ງກະເຖິງເວລາເນາະ ເວລາ ບາງບ່ອນກະແມ່ນຊຸບໄກ່ເປັນໃບເຈ້ຍ ຊຸບໄກ່ບັກຫຼາຍ. ຊຸບໄກ່ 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 ຊຸບໄກ່. ອັນນີ້ຊຸບໄກ່ຫຼັງຫຼາຍບໍ່ນີ້? ຊຸບໄກ່ຫຼັງຫຼາຍ. ເອົາ ຢູ່ໃສຊຸບໄກ່ຫຼັງຫຼາຍພ້ອມມື້ນີ້ບໍ່? ຊຸບໄກ່ຫຼັງຫຼາຍພ້ອມເດີ. ໄກ່ຫຼັງຫຼາຍພ້ອມ. ຊຸບໄກ່ຫຼັງຫຼາຍ ຄູ່ກັນ. ແມ່ນລະ ອັນນີ້ນະ ຊຸບໄກ່ເຈົ້າໄດ້ຊັ້ນນະ. ເດ ຊຸບໄກ່ກໍໄດ້ຖ້ວຍດຽວ ເພິ່ນບອກໃຫ້. ອັນນີ້ໄປກິນຫຍັງນະ? ຖ້າເມົາເບຍກິນລູກໄຂ່. ກິນລູກໄຂ່ ແລ້ວກໍເບຍໄຮເນເກັນ. ໄຮເນເກັນ. ເອົາສອງ ມີສອງຄົນລະແລ້ວງານຫວາ? ແມ່ນແລ້ວ. ບໍ່ຕ້ອງຫຼາຍຄົນ. ໝູ່ບໍ່ຫຼິ້ນນຳເດ້. ໂອ້ ຈັກໜ້ອຍ ຈັກໜ້ອຍ ເຂົາກຳລັງກັນນະ. ບໍ່ທັນເຂົ້າເດ້ ໝູ່ບໍ່ຫຼິ້ນນຳ. ເຂົາເຈົ້ານີ້ ເພິ່ນຍັງກິນເຂົ້າບໍ່ອີ່ມເທື່ອ. ອັນນີ້ໝົດລະວ່າຊຸບໄກ່ພວກເຈົ້າ ໝົດກິນໝົດລະ. ເອົາຊຸບໄກ່ຫຼັງຫຼາຍກ່ອນກໍໄດ້. ມາກິນຊຸບໄກ່ມາ. ເອົາກິນເລີຍ ກິນເລີຍ ຈັກໜ້ອຍຊິກັບມາ. ເຈົ້າລະບໍ່ມາຢາຍກະແລັມ. ກະແລັມບໍ່ມາ ກະແລັມບໍ່ມາ. ຊຸບໄກ່ຫຼັງຫຼາຍວະນີ້. ບໍ່ໄດ້ຫຼິ້ນໄພ້ ຫຼິ້ນໄພ້. ບໍ່ໄດ້ຫຼິ້ນໄພ້ ໄພ້ຫຼິ້ນ. ນີ້ເດີ ບ້ານເຮົາເນາະ ແປວ່າກໍບໍ່ໄດ້ຕິຊົມເພິ່ນ ເພາະວ່າບໍ່ແມ່ນເຖິງຂັ້ນກະ ບໍ່ເຖິງຂັ້ນວ່າການພະນັນໃຫຍ່ດອກ ເພາະວ່ານີ້ເປັນຮີດຄອງປະເພນີລາວ. ມັນຕ້ອງມີການກິນເຫຼົ້າກິນຢາ ຕ້ອງມີຫຼິ້ນໄພ້ເນາະ ແມ່ນບໍ່ເນາະ ຫົວໜ້າເນາະ? ເຈົ້າ ເຈົ້າ. ອັນນີ້ແມ່ນຊຸບໄກ່ຫຼັງຫຼາຍກໍມີ ຫຼັງບໍ່ຫຼາຍກໍມີ. ຫຼັງຈາກນັ້ນນະ ມັນເປັນແນວນັ້ນເດີ ປະເພນີບ້ານເຮົາ ມ່ວນ. ອອກ ບ້ານນີ້ລະເປັນ ອໍ ໄປໃສກໍມີບັກຫຼັງຫຼາຍ. ສະບາຍດີເດີ. ອັນນີ້ຍັງບໍ່ພໍ ສະນັ້ນຍັງມີປີ້ງເປັດປີ້ງໄກ່ຂາຍຢູ່. ຕອນນີ້ປີ້ງເປັດປີ້ງໄກ່ກໍຮູ້ສຶກວ່າບໍ່ໄດ້ຂາຍດີປານໃດ ເພາະວ່າຊຸບໄກ່ມັນອອກມາແຮງນະຕອນນີ້ເນາະ. ອ້າວ ສີ ສີແຂນໃຫ້ຕູ້ຈ້ຳ ຕູ້ຈ້ຳ ແປວ່າເປັນ ຕູ້ຈ້ຳເປັນຜູ້ທີ່ວ່າພາເຮັດ ສິດທິພາພອນ ພາວະລະເວນ ວິສິດອາຕິ ລ້ຽງເຂົ້າບ້ານ ຕິສຸ ໄຊຍະຕຸພາວັງ ໄຊຍະມັງຄະລັງ ໄຊຍະມະຫາມຸງຄຸນ ບຸນແປງດີລ້ຳເລີດ ວັນນີ້ເປັນວັນປະເສີດ ພ້ອມພຳລືສາ ຝູງລຸງຕາ ແລະພໍ່ແມ່ ພາກັນມານັ່ງລ້ອມຖ້າຮັບເອົາຂວັນ ມື້ນີ້ເປັນມື້ສັນວັນດີ ມື້ສີວັນຊອບ ມື້ປະກອບວັນດີ ພໍ່ແມ່ເຖົ້າແກ່ອ້າຍນ້ອງຈະໄດ້ຈັດພິທີ ບາສີສູ່ຂວັນໃຫ້ແກ່ຕູ້ຈ້ຳປະຈຳບ້ານຫົວຂົວ ວັນໄຊຍາລິທີ ອະມຸຕັດໂສ ຕູບໃບນີ້ແມ່ນຕູບໄມ້ຈັນ ຂັນໃບນີ້ແມ່ນຂັນໄມ້ແກ້ວ ເຖົ້າແກ່ຕົກແຕ່ງແລ້ວ ພ້ອມພຳງາມຕາ ມີທັງດວງມາລາ ບຸກຜາດອກໄມ້ ທູບທຽນໄຕ້ ສົ່ງກິ່ນຫອມ ຫວານ ມ່ວນມາລານານາຜົນໄມ້ຫາມາໄດ້ ຕົກແຕ່ງດາດີ ມີໝາກເຟືອງ ໝາກໄຟ ແລະ ໝາກກ້ວຍ ຢູ່ໃນຖ້ວຍມີເຫຼົ້າຂາວຊື້ມາໃໝ່ໆ ມີທັງຕົ້ມໄກ່ ອາຫານຫວານຄາວ ກຸງວາວາຫາເອົາມາໃສ່ ມີທັງໄຂ່ໄກ່ຕົ້ມ ລ້ຽງປອດງາມໆ ມີນ້ຳຕານ ນ້ຳຫວານ ນ້ຳສົ້ມ ມີທັງເຂົ້າຕົ້ມ ທັງໝູເຂົ້າໜົມ ອຸດົມການອາຫານຫຼາຍຢ່າງ ພາຄວນວາງຕັ້ງໃສ່ໃຈກາງ ຝ້າຍຂາວວາງລຽນກັນຫຼາຍເສັ້ນ ບາງຄົນຫຼິ້ນນ້ຳໃສໆ ໝໍບ່ອນໄຂ້ເປີດກ່ອນຂຶ້ນດ້ານ ຂານຄຳມ່ວນຮຽກເອີ້ນເອົາຂວັນ ມາເດີ ຮຽກເອີ້ນເອົາຂວັນວ່າ ມາເດີຂວັນເອີຍ ບັດນີ້ກໍ ບັດນີ້ທາງລຽບຮ້ອຍ Channel ເຮົາກໍຊິໄດ້ມາສືບຖາມວ່າ ຫຼືວ່າມາສຳພາດເລັກໆນ້ອຍໆເນາະ ຢາກຮູ້ຈັກຄວາມເປັນມາກ່ຽວກັບບັນດາລ້ຽງຫໍ. ບັດນີ້ເຮົາຢາກຖາມວ່າ ປີໜຶ່ງຫັ້ນເຮົາເຮັດກັນ ໄດ້ຍິນຂ່າວວ່າມີຫົກ ສອງເທື່ອບໍ? ແລະ ອະທິບາຍເລື່ອງຄວາມເປັນມາ ເລື່ອງການລ້ຽງຫໍລ້ຽງບ້ານນີ້ເປັນແນວໃດ? ເປັນຫຍັງຈຶ່ງພາກັນເຮັດນັ້ນນະ? ໂອ້ ເຂົ້າໃຈໃຊ່ບໍ່? ເຂົ້າໃຈ ເຂົ້າໃຈບໍ່? ແບບລ້ຽງບ້ານອັນນີ້ກໍແມ່ນເປັນມາແຕ່ ເວົ້າດັງໆໂລດ ລຳບ້ານ ຕັ້ງແຕ່ປູ່ແຕ່ຍ່າເຮົາ ນຳມາຈັກສີ່ເສັ້ນສີ່ຊາດແລ້ວເນາະ ເດິກລຳບ້ານມານະ ເພິ່ນລ້ຽງມາທີ່ປີໜຶ່ງລ້ຽງສອງເທື່ອ ເດືອນ 6 ແລ້ວມັນລ້ຽງລົງ ເດືອນ 3 ແລ້ວມັນລ້ຽງຂຶ້ນ. ບັດນີ້ຕາມເພິ່ນເຮັດມາຫັ້ນ ແປວ່າ 2 ປີຫາມ 3 ປີຄອບ. ຖ້າແມ່ນ 3 ປີຫັ້ນລະລ້ຽງໝູເທື່ອໜຶ່ງ ລ້ຽງໝູເທື່ອໜຶ່ງ ຊິໃຫຍ່ຊິນ້ອຍກໍ 3 ປີແລ້ວເອົາໝູມາລ້ຽງ ລ້ຽງໝູເທື່ອໜຶ່ງ. ລ້ຽງ 3 ປີ ລ້ຽງເທື່ອໜຶ່ງ ກະຮີດຄອງປະເພນີເພິ່ນພາເຮັດມາ ຕັ້ງແຕ່ພໍ່ຕູ້ແມ່ຕາມາແຕ່ພຸ້ນ. ຄວາຍກໍມີຫວາ? ມີຢູ່ບ້ານເພິ່ນ. ໂອ້ ເອົາ ບ້ານເພິ່ນ ຄວາຍເພິ່ນເຮັດມານະ. ບ້ານເຮົານີ້ ນີ້ແລ້ວເຮົາກໍເຮັດໄປຊິ ເດືອນໜຶ່ງ ປີໜຶ່ງກໍແປວ່າມີສອງເທື່ອ ແປວ່າເດືອນ 3 ມັນລ້ຽງຂຶ້ນ ເດືອນ 6 ແລ້ວມັນລ້ຽງລົງ ລ້ຽງລົງ ແລ້ວລ້ຽງລົງກໍເຮັດໄຮ່ເຮັດນາແລ້ວບັດນີ້. ບໍ່ຫ້າມບໍ່ຫວງຜູ້ໃດແລ້ວບັດນີ້ ເຮັດໄປເລີຍ. ອັນນີ້ເພິ່ນຮ້ອງພໍ່ບ້ານບໍ່ ຫຼືຮ້ອງແມ່ນຫຍັງ? ເຮົາບໍ່ຈັກ ທີ່ວ່າເປັນຜູ້ຄຸ້ມຄອງເຮົານີ້ນະ. ຮ້ອງນີ້ຫວາ? ຮ້ອງ ພໍ່ຈ້ຳບໍ່? ພໍ່ຈ້ຳພໍ່ບ້ານ ພໍ່ຈ້ຳພໍ່ບ້ານ ພໍ່ບ້ານນັ້ນ ແປວ່າ ແປວ່າ ບ້ານນາຍບ້ານ. ອັນນີ້ເປັນຕູ້ຈ້ຳ ອັນນີ້ຕູ້ຈ້ຳປະຈຳຫໍບ້ານ ຫົວຂອງພວກເຮົາ. ໃຫ້ທະບຽນເວົ້າເລີຍ. ເອົາພີ້ ເວົ້າຕົກໜັກ ເອົາ ຂອງມັນທີ່ຖືສາມານີ້ນະ. ເອົາ ແລ້ວແມ່ນວ່າຜູ້ໃດຊິມາຢູ່ບ້ານເຮົາກໍຕາມ ເອົາ ແຕ່ຕ້ອງເຮົາມາຄອບມາຄວາຍ. ຄັນຖ້າວ່າບໍ່ຄອບບໍ່ຄວາຍນະ ປູ່ຕາເຮົານີ້ນະ ແມ່ນວ່າຖ້າເປັນຈັ່ງໃດມາຫັ້ນລະ ແມ່ນວ່າເພິ່ນບໍ່ໃຫ້ຢູ່ນຳ ເພິ່ນຈະໄປ ບໍ່ເຂົ້າແຫ້ວນຳ ບໍ່ບົນແຈ້ງໆເອົາໂລດ ໃຫ້ເອົາໄປບ່ອນອື່ນ ໄວ້ເຜົາທະລໍ. ຄັນບໍ່ມາລ້ຽງມາເກືອມາເພິ່ນນີ້ນະ ມາຄອບມາເຫຼົ້າ ມາເຫຼົ້າເພິ່ນນີ້ນະ. ຈຸດໜັກມັນຢູ່ຕົວນີ້. ເອົາເທົ່ານັ້ນແຫຼະ ທີ່ວ່າຄືເຮົາເປັນລູກເປັນຫຼານເກີດຢູ່ບ້ານຫົວຂົວນີ້ ໄປເມືອງນອກເມືອງນາສະແກ ເພິ່ນກໍຍັງຄຸ້ມຄອງຢູ່. ກໍໄດ້ ເພາະເຮົາທ່ຽວໄປທ່ຽວມາ ພວກເຮົາກໍບໍ່ໄດ້ລະ ຄືເກົ່າ ລູກບ້ານລູກເມືອງຄືເກົ່າ ບໍ່ໄດ້ລະໄດ້ເວັ້ນວ່າຊັ້ນໄປ. ຄືວ່າມີທີ່ວ່າການງານແບບນີ້ເຮົາກໍມາຕະຫຼອດ ມີແຕ່ວ່າຊຸກຍູ້ກັນຕະຫຼອດ ກໍມາຫາມາ ໃຫ້ເພິ່ນຮູ້ຈັກເຮົາ. ເຈົ້າ ເຈົ້າ ແນວນັ້ນແມ່ນບໍ່? ອັນນີ້ແມ່ນແຕ່ວ່າເພິ່ນຄຸ້ມຄອງລູກບ້ານ ຄຸ້ມຄອງຮັກສາ ໃຫ້ຢູ່ດີມີແຮງ ມີແຮງ ບໍ່ມີຂໍ້ມີເຂັນ. ຮອດມື້ມາເຮົາຕ້ອງໄດ້ເຮັດ. ຕ້ອງໄດ້ເຮັດ ຮອດເດືອນ 3 ແລ້ວໄມ່ໄດ້ລ້ຽງ ໄດ້ເຮັດເລີຍ ເດືອນ 6 ແລ້ວໄມ່ໄດ້ລ້ຽງ. ຄືວ່າເຮົານັ້ນເດ້ ຂຶ້ນມາໄປມາເຮັດໄຮ່ນາເດ້. ໂອ້ ເລື່ອງເຮັດໄຮ່ ເຮັດໄຮ່ນາ ເຮົາດຳແລ້ວ ລອຍຂຶ້ນມາ. ແລ້ວກໍເໝິດບໍ່? ແລ້ວໄຮ່ແລ້ວນາຂຶ້ນມາແລ້ວ ແປວ່າລ້ຽງຂຶ້ນ. ໂອ້ ມາເດືອນ 6 ທີ່ເຮົາຊິລົງໄຮ່ລົງນາ ບັດນີ້ເຮົາໄດ້ລ້ຽງລົງ. ເປັນແນວນັ້ນຫວາ? ເດືອນ 6 ລ້ຽງລົງ ເຮັດໄຮ່ເຮັດນາ ລ້ຽງບໍ່ໄດ້ ເພາະວ່າເພິ່ນເປັນແນວນັ້ນ. ເອົາ ບັດນີ້ເຮົາຖືມາແຕ່ພໍ່ແຕ່ແມ່ເດ້. ເອົາ ບັດນີ້ຕູ້ວຽນໄດ້ມີຫຍັງເພີ່ມເຕີມທີ່ວ່າພໍ່ແມ່ບອກ? ແຕ່ວ່າເພິ່ນເວົ້າແລ້ວກໍແລ້ວ ເຮົາບໍ່ມີຫຍັງ ກໍມີແຕ່ເທົ່ານັ້ນເນາະ. ທີ່ແລ້ວກໍປຶກສາກໍໃຫ້ປູ່ຕາຮັກສົມຮັກສາລູກບ້ານຫຼານເມືອງໃຫ້ຢູ່ດີມີແຮງ ເບິດສູ່ຜູ້ສູ່ຄົນນັ້ນແຫຼະ. ແຕ່ເບິ່ງແມ່ກົກໄມ້ນີ້ຈະວ່າຈັກປີ? ເອົາ ກໍວ່າສະນັ້ນແຫຼະເນາະ ສຳລັບອັນນ່າ ວິດີໂອໂຕນີ້ເຮົາກໍຊິໄດ້ຈົບລົງພຽງເທົ່ານີ້ ເພາະວ່າເຮົາມານີ້ກໍເພື່ອວ່າມາສຶກສາຂໍ້ມູນເລັກໆນ້ອຍໆ ເພື່ອໃຫ້ພີ່ໆນ້ອງໆເບິ່ງວ່າປະເພນີຂອງລາວເຮົາມັນຕ້ອງເກີດຂຶ້ນ ເພາະວ່າອັນນີ້ເປັນການລ້ຽງຫໍລ້ຽງຈ້ຳ ແປວ່າປີໜຶ່ງເພິ່ນເຮັດສອງເທື່ອ ຄືວ່າເດືອນ 3 ແລ້ວກໍເດືອນ 6 ເນາະ ເພື່ອວ່າລູກບ້ານລູກເມືອງໃຫ້ຢູ່ດີມີແຮງ ກໍບໍ່ມີຫຍັງຫຼາຍ ມີເທົ່ານັ້ນລະ ເອົາ ຂໍຂອບໃຈເດີທີ່ຜູ້ທີ່ຕິດຕາມເດີ. ຍໍມືລູກ ໄດ້ແລ້ວ ໃຫ້ຢູ່ດີມີແຮງ ຄືວ່າມີຫຍັງ ມີກັບມັນ.